ານຜະລິດວັດຖຸອຸປະກອນທຸກຢ່າງອອກມາຮັບໃຊ້ສັງຄົມ ແມ່ນເກີດມາຈາກຄວາມດຸໝັ່ນຂະຫຍັນພຽນ, ເກີດມາຈາກພູມປັນຍາຫົວຄິດປະດິດສ້າງຂອງເຈົ້າຂອງຮ້ານ ແລະ ບັນດານາຍຊ່າງສີມື. ຕົວຢ່າງ, ຮ້ານເກດທະລາເຫຼັກດັດອິດຕາລີ ກໍເປັນຮ້ານແຫ່ງໜຶ່ງທີ່ມີການເຮັດການຜະລິດປະຕູ, ປະຕູຣີໂມດເລື່ອນ, ປ່ອງຢ້ຽມ, ຕາໜ່າງກັນຂະໂມຍ, ຮົ້ວຮາວຄັນໄດ, ຫຼາຍແບບ, ຫຼາຍສີສັນ, ມີລວດລາຍດວງດອກຫຼາຍແບບໃຫ້ລູກຄ້າເລືອກຊົມໃຊ້ໄດ້ຕາມໃຈຊອບ. ໃນການພົ່ນສີແຕ່ງສີກໍຈະມີຫຼາຍສີໃຫ້ເລືອກ. ສີທີ່ພົ່ນເດັ່ນກໍແມ່ນສີປະຕູຄຳ ແລະ ສິ່ງຊົມໃຊ້ຢ່າງອື່ນໆອີກ. ເມື່ອມີການຜະລິດວັດຖຸອຸປະກອນ, ສິ່ງຂອງຮັບໃຊ້ຕ່າງໆ ດັ່ງທີ່ກ່າວມານັ້ນ, ບັນດາຊ່າງສີມືຜູ້ທີ່ຕິດຕັ້ງກໍສຳຄັນເປັນຢ່າງຍິ່ງ, ເພາະການຕິດຕັ້ງຕ້ອງໃຫ້ມີຄຸນນະພາບ, ມີຄວາມແໜ້ນໜາທົນທານ ແລະ ມີຄວາມງາມ. ມື້ນີ້ໄດ້ພາທີມງານອອກມາຕິດຕັ້ງກັນຂະໂມຍຂອງລູກຄ້າເພິ່ນສັ່ງເນາະ. ເພາະວ່າທີມງານກໍຫຼາຍຄົນ, ມັນແລ້ວແຕ່ວຽກຂອງເຮົານະວ່າ ບາງເທື່ອກໍຕິດຕັ້ງງ່າຍ, ບາງເທື່ອກໍຕິດຕັ້ງຍາກ, ແລ້ວແຕ່ວຽກງານໜ້າງານ. ເພາະວ່າມື້ນີ້ກໍມັນເປັນບານ ເຂົາເຈົ້າໃສ່ແກ້ວແດ່, ມັນກໍຍາກແດ່ແນວໜ້ອຍໜຶ່ງ, ກໍໃຊ້ເວລາດົນເຕີບ ວ່າອີກມື້ໜຶ່ງສອງມື້ພຸ້ນແຫຼະ, ເພາະວ່າແກ້ໜ້າງານ, ເພາະວ່າເຮັດສຳເລັດຮູບມາແຕ່ຮ້ານເນາະ, ຮ້ານເກດທະລາຂອງເຮົາ. ຄັນທ່ານຜູ້ໃດສົນໃຈກໍຕິດຕໍ່ນຳຮ້ານເກດທະລາຂອງພວກເຮົາ ຕັ້ງຢູ່ໂພນປາເປົ້າເນາະ. ມີຫຼາຍວຽກ, ມີຫຼາຍ ເຮັດປະຕູ ທັງຣີໂມດຫຍັງກະ ກັນຂະໂມຍເນາະ, ຫຼາຍແນວ. ມີແຕ່ປຶກສານຳບໍລິສັດຂອງພວກເຮົາເນາະ. ໃນເມື່ອມີການຜະລິດປະຕູ ແລະ ສິ່ງຂອງຊົມໃຊ້ຕ່າງໆ ທີ່ມີຄຸນນະພາບ ແລະ ຄວາມສວຍງາມດັ່ງທີ່ກ່າວມານັ້ນແລ້ວ, ແນ່ນອນກໍຈະຕ້ອງມີສັງຄົມ ແລະ ຜູ້ຊົມໃຊ້ທີ່ຍອມຮັບດີ ແລະ ໄວ້ວາງໃຈໄດ້ທຸກເມື່ອ. ຂ້າພະເຈົ້ານີ້ເຮັດທຸລະກິດຂົນສົ່ງ ສະເພາະຂົນສົ່ງລາວ-ຈີນ ເຮັດມາໄດ້ປີນີ້ກໍແມ່ນ 30 ກວ່າປີລະ, 33 ປີ ປີນີ້ເນາະ. ແຕ່ທີ່ທ່ານນີ້ ຂ້າພະເຈົ້າໄດ້ມາຕັ້ງຢູ່ນີ້ກໍ 28 ປີ ປີນີ້ລະ ມາຢູ່ສະຖານທີ່ແຫ່ງນີ້. ແລ້ວກໍເມື່ອພາຍຫຼັງເຮັດແລ້ວ ມາຕັ້ງຢູ່ນີ້ ກໍພວກຂ້າພະເຈົ້າກໍໄດ້ເຮັດປະຕູຮົ້ວກັນຂະໂມຍ ແລະ ເຮັດປະຕູໃຫຍ່ໜ້າບ້ານ. ແຕ່ວ່າຂ້າພະເຈົ້ານີ້ຕ້ອງໄດ້ເລືອກເອົາທີ່ບໍລິສັດທີ່ດີ, ເຫຼັກທີ່ດີ. ແຕ່ຂ້າພະເຈົ້າກໍໄດ້ເລືອກໄດ້ບໍລິສັດເກດສະໜາເຫຼັກອີຕາລີ ທີ່ວ່າເຫຼັກມີຄຸນນະພາບ, ເຫຼັກທີ່ມີໝັ້ນໃຈ ວ່າຊັ້ນຊະ. ແລະ ຜູ້ຂ້າໄດ້ເລືອກເອົາໂຕນີ້ມາໃຊ້. ແຕ່ຜ່ານມາ ຂ້າພະເຈົ້າໄດ້ເຄີຍມາໃຊ້ແລ້ວ 8 ປີ 9 ປີແລ້ວ, ມັນຈະໄດ້ມີຕັ້ງສີແລ້ວ ຫາກະໄດ້ໄປເຮັດສີໃໝ່ ປ້ອງມາກັນຂະໂມຍນີ້ ແລະ ອີກຈັກມື້ກະອັນນີ້ກະໄດ້ 5 ປີແລ້ວ. ແຕ່ວ່າຂ້າພະເຈົ້າຕ້ອງໄດ້ໄປເຮັດສີໃໝ່ ແລະ ອີກມື້ອື່ນມື້ຮືເຂົາເຈົ້າກະຊິມາເຮັດໃໝ່ແລ້ວ. ແຕ່ວ່າເຫຼັກໂຕນີ້ຖືວ່າຍອມຮັບ ທີ່ວ່າຮັບປະກັນ ຂ້າພະເຈົ້ານີ້ຕ້ອງເລືອກເອົາຂອງບໍລິສັດເກດສະໜາເຫຼັກດັດອີຕາລີນີ້ ຖືວ່າຍອມຮັບໃຫ້ບັນດາມວນຊົນ, ບັນດາຜູ້ທີ່ໃຊ້ ຊິໄດ້ໃຊ້ບໍລິການ ຕ້ອງໄປຫາເກດທະລາເຫຼັກດັດອີຕາລີເນາະ. ອັນນີ້ຖືວ່າຂ້າພະເຈົ້ານີ້ຍອມຮັບເນາະ. ໂອ້ ຍອມຮັບ ຍອມຮັບ. ສະໄໝແຕ່ກີ້ນີ້ຕ້ອງມີແຕ້ມເປັນດອກເປັນດອກ, ແຕ່ດຽວນີ້ມັນຕ້ອງໄດ້ແບບ ໃສ່ແບບໄວລຸ້ນນະ, ສີໄວລຸ້ນ. ມັນວ່າໃຫ້ຕ່າງກວ່າໝູ່. ປະຕູນີ້ກໍຄືກັນ, ແຕ່ກີ້ນີ້ເຂົາເຈົ້າໃສ່ສີຄຳສີຫຍັງ, ບາດນີ້ບໍ່ເອົາ ຕ້ອງໄດ້ເອົາສີດຽວລ້ວນເລີຍ. ອັນນີ້ມັນຈຶ່ງເບິ່ງແລ້ວມັນເຢັນຕາເນາະ. ມັນຈຶ່ງຄ່ອຍເຂົ້າກັບອັນນ່າ ເຮືອນເຮົາ ໃນພາບເຮືອນເຮົາວ່າຊັ້ນຊະ. ໂອ້ ຖືກໃຈ ທາງຮ້ານເອົາໃຫ້ ທາງຮ້ານເຮັດໃຫ້ ເພິ່ນຕິດຕັ້ງໃຫ້ ພ້ອມທັງເລື່ອນໄດ້ຕີຕໍ່ໄຟ ຕໍ່ຟືນຕໍ່ໄຟ ເພິ່ນເຮັດໃຫ້ໄດ້ ໃຊ້ໄດ້ວ່າຊັ້ນຊະໄປເນາະ. ຖືວ່າໃຊ້ໄດ້ຢູ່ໃນບໍລິສັດອັນເກດຕະລາເຫຼັກດັດອິດຕາລີເນາະ. ຮ້ານເກດທະລາເຫຼັກດັດອິດຕາລີ ໄດ້ດຳເນີນການຜະລິດມາເປັນເວລາຫຼາຍປີແລ້ວ. ຕະຫຼອດໄລຍະມີການຜະລິດ ແລະ ການຊົມໃຊ້ຈາກລູກຄ້າຜ່ານມາ ທາງຮ້ານໄດ້ຜະລິດແມ່ນເນັ້ນໃສ່ຄຸນນະພາບ, ຮູບແບບ ແລະ ລວດລາຍສີສັນ ເພື່ອເຮັດໃຫ້ລູກຄ້າ ແລະ ຜູ້ຊົມໃຊ້ຍອມຮັບ ແລະ ໄວ້ວາງໃຈ. ຂ້າພະເຈົ້າກໍຢາກເລົ່າປະຫວັດຫຍໍ້ໜ້ອຍໜຶ່ງຂອງຮ້ານເກດທະລາພວກເຮົານີ້ ກໍຄື ຮ້ານພວກເຮົານີ້ເປັນຮ້ານເຫຼັກດັດອິດຕາລີ. ຄັນຊິເວົ້າກໍເປັນຮ້ານທຳອິດທີ່ສ້າງຕັ້ງຂຶ້ນຢູ່ໃນນະຄອນຫຼວງ. ສະໄໝນັ້ນກໍເຫຼັກດັດອິດຕາລີນີ້ກໍຍັງບໍ່ທັນມີໃຜອັນສົນໃຈຮັບຮູ້ວ່າຄຸນນະພາບມັນເປັນຈັ່ງໃດ, ແຕ່ວ່າຮ້ານພວກເຮົາກໍໄດ້ເລີ່ມຕົ້ນກໍ່ສ້າງຕັ້ງຂຶ້ນມານີ້ກໍແຕ່ປີ 2001 ຈົນມາຮອດປັດຈຸບັນນີ້ກໍ ຄັນເວົ້າໄລຍະເວລາກໍ 20 ກວ່າປີແລ້ວ. ທ່ານກໍເວົ້າເລື່ອງຜົນງານ ກໍຖືວ່າໄດ້ຮັບໃຊ້ລູກຄ້າກໍໄປຫຼາຍບ່ອນຫຼາຍທີ່. ຄັນຊິເວົ້າກໍແຕ່ອັດຕະປືຮອດຜົ້ງສາລີພຸ້ນແຫຼະ ລູກຄ້ານະ ກໍຖືວ່າໄດ້ບໍລິການໃຫ້ລູກຄ້າຢ່າງສຸດອົກສຸດໃຈເນາະ. ແລະ ຄັນຊິເວົ້າເລື່ອງຄຸນນະພາບເຫຼັກດັດອິດຕາລີນີ້ ທາງຮ້ານພວກເຮົາແມ່ນເນັ້ນໜັກວັດສະດຸທີ່ມີຄຸນນະພາບດີເນາະ. ເຫຼັກກໍຈະເປັນເຫຼັກຕັນ, ຄັນເຫຼັກໂປ່ງກໍຈະເປັນເຫຼັກທີ່ໜາທີ່ສຸດ ແລະ ມີຄຸນນະພາບທີ່ດີຫັ້ນນະ ເພື່ອໃຫ້ລູກຄ້າໄດ້ຊົມໃຊ້ສິນຄ້າວັດຖຸທີ່ດີຫັ້ນແຫຼະ. ແຕ່ກ່ອນແມ່ນຮ້ານເຮົາເປີດມານີ້ກໍບໍ່ທັນມີຄົນຮູ້ຈັກຫຼາຍ, ແຕ່ມາເຖິງປີ 2010 11 12 ນີ້ຂຶ້ນມານີ້ ຈົນມາຮອດ 2020 ແມ່ນວ່າທາງຮ້ານເຮົານີ້ກໍຈົນຮັບວຽກບໍ່ລ່ອນພຸ້ນແຫຼະ ຈົນໄດ້ຄອບລູກຄ້າ. ແຕ່ມາເຖິງປັດຈຸບັນກໍຖືວ່າກໍວຽກຫຼາຍບໍ່ ກໍຫຼາຍຢູ່ ກໍບໍ່ທໍ່ຕອນແຕ່ກ່ອນພຸ້ນເນາະ ເພາະວ່າມັນກໍມີຫຼາຍຫ້າງຫຼາຍແຫ່ງເກີດຂຶ້ນມາເປັນຮ້ານເຫຼັກດັດອິດຕາລີຫຼາຍ. ຊັ້ນກໍເຮັດໃຫ້ແກ່ງແຍ່ງກັນກໍມີ ແຕ່ວ່າທາງຮ້ານພວກເຮົາເນາະ ແມ່ນເຮັດດ້ວຍຄວາມຈິງໃຈ ແລະ ໃຊ້ສີມືທີ່ດີ ແລະກະປະສົບປະການກະສູງ ແລະ ຊ່າງຈອດຂອງເຮົາກໍແມ່ນວ່າປະສົບປະການສູງ ບາງຄົນກໍຖືວ່າ 20 ກວ່າປີ 30 ກວ່າປີແລ້ວ. ສະເພາະຢູ່ນຳຮ້ານເຮົານີ້ກໍ 20 ກວ່າປີແລ້ວຊ່າງ ແຕ່ວ່າເບື້ອງຕົ້ນເຂົາກໍເຮັດມາກ່ອນກໍຫຼາຍປີ ຖືວ່າເປັນຊ່າງທີ່ມີປະສົບປະການສູງ. ກໍຢາກຝາກໃຫ້ລູກຄ້າທຸກຄົນທີ່ວ່າຢາກເຮັດປະຕູ, ຄັນໄດ, ລະບຽງ, ກັນຂະໂມຍບໍ່ ທີ່ວ່າເປັນເຫຼັກດັດອິດຕາລີ ກໍຂໍເຊີນຊວນເຂົ້າມາໃຊ້ບໍລິການ. ສ່ວນລາຄາແມ່ນຖືວ່າລົມກັນໄດ້ເນາະ, ພໍໃຈສ່ຳໃດ ເຮັດໄດ້ສ່ຳໃດກໍລົມກັນໄດ້. ທາງຮ້ານເຮົາກໍຫຼຸດໃຫ້ໄດ້ຕາມທີ່ລູກຄ້າອັນມີຄວາມສາມາດຫັ້ນນະ. ຖ້າວ່າໂຕໃດເຮົາເຮັດບໍ່ໄດ້ ກໍເຮົາກໍຊິຂໍລູກຄ້າຂຶ້ນຫັ້ນນະ, ໂຕໃດຫຼຸດໄດ້ເຮົາກໍຫຼຸດພິເສດໃຫ້ລູກຄ້າ. ກໍຢາກຂໍເຊີນຊວນລູກຄ້າແຕ່ເໜືອຮອດໃຕ້ຫັ້ນແຫຼະ ຖ້າສົນໃຈໃຊ້ບໍລິການນຳຮ້ານເກດທະລາພວກເຮົາ ກໍ ຂໍໃຫ້ຕິດຕໍ່ມາຫາເນາະ. ສັງຄົມ ແລະ ປະເທດຊາດຈະເລີນກ້າວໜ້າ ຮຸ່ງເຮືອງເຫຼືອງເຫຼື້ອມ ກໍຍ້ອນມີບັນດາຜູ້ປະກອບການ, ຜູ້ດຳເນີນທຸລະກິດ, ຜະລິດວັດຖຸສິ່ງຂອງອອກມາຮັບໃຊ້ສັງຄົມຫຼາຍຊະນິດຫຼາຍແບບ ເພື່ອເຮັດໃຫ້ສັງຄົມ ແລະ ປະເທດຊາດໄດ້ມີບາດກ້າວຂະຫຍາຍຕົວໄປຢ່າງບໍ່ຢຸດຢັ້ງ. ຕ້ອງຮຽກຮ້ອງເຖິງທຸກພາກສ່ວນ ທັງພາກລັດ ແລະ ເອກະຊົນ ຈົ່ງໃຫ້ຄວາມຮ່ວມມືສົ່ງເສີມເຊິ່ງກັນແລະກັນ ເພື່ອໃຫ້ມີການຜະລິດ ແລະ ມີຜູ້ຊົມໃຊ້ຮ່ວມກັນຢ່າງກວ້າງຂວາງ. ຮ້ານເກດທະລາກໍເປັນຮ້ານໜຶ່ງທີ່ໄດ້ມີການຜະລິດ, ມີການພັດທະນາຮູບແບບ ແລະ ລວດລາຍສິລະປະໄປຕະຫຼອດ. ຖ້າຜູ້ຊົມ ຫຼື ລູກຄ້າທ່ານໃດສົນໃຈຊົມໃຊ້ຜະລິດຕະພັນຈາກຮ້ານເກດທະລາເຫຼັກດັດອິດຕາລີ, ຕິດຕໍ່ໄດ້ທຸກວັນເວລາ ທີ່ບ້ານໂພນປາເປົ້າ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ເບີໂທລະສັບ 020 222 888 99, 020 555 888 99, 020 777 888 99. ເຫຼືອຄະນາໂລກາເລົ່າລື ຂໍຈຳຂໍຈື່ ຖືວ່າຄົນເພື່ອຊາດບ້ານເມືອງ. ດຽວນີ້ຄົນລາວໃນທົ່ວທ້ອງຖິ່ນດິນລາວຍາວໄກ ຈະຕ້ອງຫ້າວຫັນຕໍ່ໄປ ໃຫ້ດິນແດນລາວເຮົາລືກະເດື່ອງ. ໝື່ນຫູໝື່ນຕາ ມາພັດທະນາຊ່ວຍຊາດບ້ານເມືອງ ອວຍໜ້າມາຫາຄວາມຮຸ່ງເຮືອງ ພາເມືອງລາວໃຫ້ກ້າວໄປ.